ວັນທີ 9 ເມສາ 2025, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນທີ 5 ເມສາ 1961 ຫາທີ 5 ເມສາ 2025 ແລະ ວັນສ້າງຕັ້ງກຳລັງຫ້ອງວ່າການກະຊວງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນທີ 12 ເມສາ 1961 ຫາ 12 ເມສາ 2025 ໂດຍການເປັນກຽດເຂົ້າຮ່ວມ ແລະ ປາຖະກະຖາໂດຍ ພົນຈັດຕະວາ ອະນຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະນຳ, ພະແນກ, ຫ້ອງການ, ພະນັກງານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ, ທ່ານ ພົນຈັດຕະວາ ອະນຸເດດ ຄູນຄຳ ກໍໄດ້ຍົກໃຫ້ເຫັນມູນເຊື້ອປະຫວັດສາດແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ ແລະ ຜົນງານໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີຜ່ານມາ. ກຳລັງປ້ອງກັນຄວາມສະຫງົບໄດ້ກຳເນີດເຕີບໃຫຍ່ຂະຫຍາຍຕົວ ພາຍໃຕ້ການຊີ້ນຳນຳພາ, ສຶກສາອົບຮົມເດັດຂາດໂດຍກົງ ແລະ ຮອບດ້ານຂອງພັກ. ການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຕິວັດ ໄດ້ສືບທອດມູນເຊື້ອຕໍ່ສູ້ອັນພິລະອາດຫານຂອງບັນພະບຸລຸດລາວບັນດາເຜົ່າອັນຍິ່ງໃຫຍ່, ເປັນກຳລັງຫຼັກແຫຼ່ງຂອງພັກທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ ແລະ ຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ຕະຫຼອດໄລຍະຜ່ານມາ, ກຳລັງປ້ອງກັນຄວາມສະຫງົບ ໄດ້ເປັນກຳລັງຫຼັກແຫຼ່ງໃຫ້ຄະນະພັກ, ອຳນາດການປົກຄອງແຕ່ລະຂັ້ນ ຕັ້ງໜ້າເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າຂອງຕົນ, ເຮັດໃຫ້ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ການພັດທະນາເສດຖະກິດສັງຄົມຂອງແຂວງບັນລຸຜົນສຳເລັດຢ່າງຕໍ່ເນື່ອງ. ຈາກນັ້ນທ່ານຍັງໄດ້ຍົກໃຫ້ເຫັນປະຫວັດສາດແຫ່ງການກຳເນີດຂອງກຳລັງຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ການກຳເນີດ, ຜົນງານໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງຫ້ອງວ່າການແຕ່ລະໄລຍະ, ເຊິ່ງກຳລັງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດ, ໂດຍປະຕິບັດຕາມແຜນນະໂຍບາຍ ແລະ ທິດທາງການເຄື່ອນໄຫວຂອງສູນກາງພັກປະຊາຊົນປະຕິວັດລາວ ຢູ່ບໍລິເວນເຂດທີ່ໝັ້ນ ຕ້ອງມີແຜນປັບປຸງໃນທຸກດ້ານ, ອອກແຮງປຸກລະດົມປະຊາຊົນ, ປັບປຸງພື້ນຖານການເມືອງ, ປັບປຸງຂະຫຍາຍກຳລັງປະກອບອາວຸດໃຫ້ເຂັ້ມແຂງ, ບັນດາເຫຼົ່າລົບວິຊາສະເພາະໄດ້ຮັບການປັບປຸງເຂັ້ມແຂງ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ທີ່ພັກລັດມອບໝາຍໃຫ້ກຳລັງປ້ອງກັນຄວາມສະຫງົບປະຊາຊົນ. ເຊິ່ງວັນທີ 5 ຫາວັນທີ 12 ເມສາ 1961 ຄະນະຊີ້ນຳສູນກາງພັກປະຊາຊົນປະຕິວັດລາວ ໄດ້ເປີດກອງປະຊຸມຄົບຄະນະຂຶ້ນທີ່ຂັງໄຄ ແຂວງຊຽງຂວາງ. ກອງປະຊຸມໄດ້ສັງເກດຕີລາຄາສະພາບການຂອງສາກົນ ແລະ ສະພາບການຢູ່ພາຍໃນປະເທດຢ່າງເລິກເຊິ່ງ ແລະ ຕົກລົງຫຼາຍບັນຫາກ່ຽວກັບການປະຕິວັດສະເພາະໜ້າ ແລະ ຍາວນານ. ກອງປະຊຸມໄດ້ມີການປັບປຸງກຳລັງປ້ອງກັນພາຍໃນ ໂດຍປ່ຽນຊື່ຄະນະປ້ອງກັນພາຍໃນມາເປັນຫ້ອງການປ້ອງກັນຄວາມສະຫງົບສູນກາງ. ວັນທີ 5 ເມສາ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ຊີ້ນຳໂດຍທ່ານ ສີສົມພອນ ລໍວັນໄຊ ໂດຍມອບໃຫ້ທ່ານ ຊົມຊື່ນ ຄຳພິທູນ ເປັນຜູ້ນຳພາບັນຊາຕົວຈິງ ແລະ ທ່ານ ບຸນມາ ມີທອງ ເປັນບຸກຄົນທີ່ຖືກມອບໝາຍໃຫ້ຮັບຜິດຊອບວຽກງານຄົ້ນຄວ້າສັງລວມ ເພື່ອເຮັດວຽກງານເປັນເສນາທິການໃຫ້ແກ່ການນຳຫ້ອງວ່າການປ້ອງກັນຄວາມສະຫງົບສູນກາງໃນເວລານັ້ນ. ມາຮອດວັນທີ 12 ເມສາ 1961 ຈຶ່ງກາຍເປັນວັນສ້າງຕັ້ງກຳລັງຫ້ອງວ່າການກະຊວງປ້ອງກັນຄວາມສະຫງົບໃນປັດຈຸບັນ. ປະກາດຮັບຮອງຕາມຂໍ້ຕົກລົງສະບັບເລກທີ 2815/ປກສ ລົງວັນທີ 26 ທັນວາ 2023. ໂອກາດນີ້, ທ່ານ ພົນຈັດຕະວາ ອະນຸເດດ ຄູນຄຳ ຍັງໄດ້ຮຽກຮ້ອງຄະນະພັກ, ຄະນະນຳແຕ່ລະຂັ້ນ ຈົ່ງສືບຕໍ່ສຶກສາອົບຮົມສະມາຊິກພັກ, ພະນັກງານ, ນາຍ ແລະ ພົນຕຳຫຼວດທົ່ວຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃຫ້ມີຄວາມຮັບຮູ້, ເຂົ້າໃຈ ແລະ ເຊື່ອມຊຶມຢ່າງເລິກເຊິ່ງຕໍ່ມູນເຊື້ອປະຫວັດສາດອັນສຳຄັນດັ່ງກ່າວ. ພ້ອມກັນເສີມຂະຫຍາຍທາດແທ້ມູນເຊື້ອຮັກຊາດ, ມູນເຊື້ອຕໍ່ສູ້ອົງອາດກ້າຫານ, ເດັດດ່ຽວບໍ່ຍອມຈຳນົນຂອງກຳລັງປ້ອງກັນຄວາມສະຫງົບ, ສູ້ຊົນປະຕິບັດ ສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການທີ່ກະຊວງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງ. ສອດຄ່ອງກັບສະພາບການຕົວຈິງ, ສູນກາງພັກຈຶ່ງໄດ້ຕົກລົງປ່ຽນຊື່